ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພົມເນື້ອໃນດັ່ງຕໍ່ໄປນີ້. ປະກາດຕາແສງສີຕາແສງເມືອງບຸນເໜືອ ແຂວງຜົ້ງສາລີ. ໃນຕອນເຊົ້າຂອງວັນທີ 15 ມິຖຸນາ 2025 ທີ່ສະໂມສອນເມືອງບຸນເໜືອ ໄດ້ຈັດພິທີປະກາດຕາແສງສີຕາແສງຢ່າງເປັນທາງການ ຄື ຕາແສງບຸນໄຊ, ຕາແສງບ້ານຍໍ້, ຕາແສງຊຽງຟ້າ ແລະ ຕາແສງງາຍເໜືອ. ໂດຍການເປັນປະທານຂອງທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ມີທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກພະນັກງານ, ວຽກງານອົງການຈັດຕັ້ງມະຫາຊົນຂັ້ນແຂວງ, ມີທ່ານ ສົມພາບ ດາລະຈັກ ກຳມະການປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງບຸນເໜືອ, ມີທ່ານ ອຸຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ຫົວໜ້າຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນແຂວງ, ມີທ່ານ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຮອງຫົວໜ້າຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນແຂວງ, ມີບັນດາທ່ານ ກຳມະການປະຈຳພັກແຂວງ, ກຳມະການພັກແຂວງ, ກຳມະການປະຈຳພັກເມືອງ, ກຳມະການພັກເມືອງເຈັດເມືອງ, ຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນແຂວງ, ຂັ້ນເມືອງ, ບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ສອງກອງບັນຊາການ, ເລຂາຄະນະພັກຮາກຖານກຸ່ມບ້ານ, ນາຍບ້ານ, ຕະຫຼອດຮອດພະນັກງານລັດຖະກອນທີ່ຈະລົງໄປປະຈຳການຢູ່ແຕ່ລະຕາແສງເຂົ້າຮ່ວມ. ທ່ານ ວິສານ ວົງນະຄອນ ປະທານຄະນະກຳມະການປົກຄອງເມືອງ ໄດ້ຜ່ານບົດລາຍງານການສ້າງຕາແສງຂອງເມືອງ, ຊຶ່ງປັດຈຸບັນທົ່ວເມືອງມີ 66 ບ້ານ, ມີພົນລະເມືອງທັງໝົດ 29,399 ຄົນ, ຍິງ 14,471 ຄົນ, ມີ 7,324 ຄອບຄົວ, ມີ 5,424 ຫຼັງຄາ, ປະກອບມີ 15 ເຜົ່າ. ໃນນີ້ ຊົນເຜົ່າທີ່ກວມອັດຕາສ່ວນຫຼາຍກວ່າໝູ່ແມ່ນ ຊົນເຜົ່າອາຄາກວມ 41.93 ສ່ວນຮ້ອຍ, ເຜົ່າຜູ້ນ້ອຍກວມ 33.43 ສ່ວນຮ້ອຍ, ເຜົ່າລືກວມ 14.16 ສ່ວນຮ້ອຍ, ເຜົ່າຫໍ້ກວມ 2.59 ສ່ວນຮ້ອຍ, ເຜົ່າລາວກວມ 1.15 ສ່ວນຮ້ອຍ, ປະກອບມີຫ້າກຸ່ມບ້ານ ແລະ 23 ບ້ານເທດສະບານທີ່ຂຶ້ນກັບເມືອງໂດຍກົງ, ມີ 119 ໜ່ວຍພັກ, ມີເກົ້າຄະນະພັກຮາກຖານ. ໃນນີ້ ມີຄະນະພັກຮາກຖານກຸ່ມບ້ານ ຫ້າຄະນະພັກຮາກຖານ ແລະ ສີ່ຄະນະພັກຮາກຖານອ້ອມຂ້າງເມືອງ, ມີສະມາຊິກພັກ 1,598 ສະຫາຍ, ຍິງ 601 ສະຫາຍ. ໃນນີ້ສະມາຊິກພັກສຳຮອງມີ 64 ສະຫາຍ, ຍິງ 18 ສະຫາຍ, ມີຄະນະບ້ານ 218 ທ່ານ, ຍິງ 21 ທ່ານ. ໃນນີ້ນາຍບ້ານ 66 ທ່ານ, ຍິງສອງທ່ານ, ຮອງນາຍບ້ານ 153 ທ່ານ, ຍິງ 19 ທ່ານ, ມີ 21 ຫ້ອງການ ແລະ ສອງກອງບັນຊາການ. ຈຳນວນພະນັກງານລັດຖະກອນມີ 643 ທ່ານ, ຍິງ 434 ທ່ານ. ຈາກນັ້ນທ່ານ ນາງ ບົວໄຂ່ ໃຈວົງ ຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານມະຕິຍຸບຄະນະພັກຮາກຖານກຸ່ມ. ພ້ອມນັ້ນ ຕາງໜ້າຄະນະຈັດຕັ້ງແຂວງໄດ້ຂຶ້ນຜ່ານຂໍ້ຕົກລົງຂອງປະທານອົງການປົກຄອງແຂວງ ວ່າດ້ວຍການສ້າງຕັ້ງຕາແສງ, ພ້ອມທັງໄດ້ດຳເນີນການມອບຂໍ້ຕົກລົງສ້າງຕາແສງ ຂຶ້ນມອບໂດຍປະທານພິທີ ແລະ ຂຶ້ນຮັບເລຂາພັກເມືອງ ແລະ ໄດ້ຜ່ານມະຕິຕົກລົງວ່າດ້ວຍການສ້າງຕັ້ງຄະນະພັກຕາແສງ ແລະ ຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ ແລະ ຄະນະພັກຕາແສງທັງສີ່ແຫ່ງ, ຜ່ານຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານ, ຫົວໜ້າໜ່ວຍງານ ແລະ ວິຊາການຊ່ວຍວຽກຕາແສງ. ໃນນີ້ໄດ້ແຕ່ງຕັ້ງສະຫາຍ ບຸນເພັດ ຕັນສຸພັນ ເປັນເລຂາຄະນະພັກຮາກຖານຕາແສງ, ສະຫາຍ ສົມສັກ ສາຍນາດ ເປັນຮອງຄະນະພັກຮາກຖານຕາແສງບຸນໄຊ, ສະຫາຍ ທອງສີ ອາລະຍະສັນ ເປັນເລຂາຄະນະພັກຮາກຖານຕາແສງ, ສະຫາຍ ຈາຊໍ ສົມສຸກ ເປັນຮອງຄະນະພັກຮາກຖານຕາແສງບ້ານຍໍ້, ສະຫາຍ ໜໍ່ຕ້າວ ແກ້ວຄຳດີ ເປັນເລຂາຄະນະພັກຮາກຖານຕາແສງ, ສະຫາຍ ພອນໄຊ ສິງເຈົ້າ ເປັນຮອງຄະນະພັກຮາກຖານຕາແສງຊຽງຟ້າ, ສະຫາຍ ຄຳສຸກ ໄຊຍະແສງ ເປັນເລຂາຄະນະພັກຮາກຖານຕາແສງ, ສະຫາຍ ຄຳແພງ ສຸກທອງວອນ ເປັນເລຂາຄະນະພັກຮາກຖານຕາແສງງາຍເໜືອ. ຈາກນັ້ນທ່ານເລຂາພັກເມືອງຂຶ້ນມອບຂໍ້ຕົກລົງແຕ່ງຕັ້ງໃຫ້ແກ່ປະທານຕາແສງໃໝ່ ແລະ ຂຶ້ນຮັບໂດຍປະທານຕາແສງຢ່າງເປັນທາງການ, ພ້ອມທັງມອບງົບປະມານຈັດຊື້ອຸປະກອນໃຫ້ຕາແສງຈຳນວນ 196 ລ້ານກີບ ແລະ ບໍລິສັດທະນາຄານພັດທະນາລາວຈຳກັດແຂວງຜົ້ງສາລີ ຈຳນວນ 5 ລ້ານກີບຕື່ມອີກ. ໂອກາດນີ້ ທ່ານພົນຕີ ສົມພອນ ມິດຕະພອນ ໄດ້ມີຄຳເຫັນໂອ້ລົມວ່າ ການສ້າງຕັ້ງຕາແສງໃນຄັ້ງນີ້ບໍ່ແມ່ນພຽງແຕ່ການປ່ຽນແປງທາງດ້ານກົງຈັກການຈັດຕັ້ງ ຫຼື ເຂດແດນການປົກຄອງບໍລິຫານທົ່ວໄປເທົ່ານັ້ນ, ແຕ່ມັນແມ່ນຄວາມຮຽກຮ້ອງຕ້ອງການອັນຮີບດ່ວນທາງດ້ານຍຸດທະສາດ, ແນວທາງຫັນທິດສູ່ຮາກຖານຂອງພັກລັດພວກເຮົາ. ການມີກົງຈັກຂັ້ນຕາແສງຈະເປັນຂົວຕໍ່ອັນໜັກແໜ້ນ ແລະ ຍຸດທະສາດລະຫວ່າງຂັ້ນເມືອງກັບຂັ້ນບ້ານ ເພື່ອບັນລຸສາມຄວາມຄາດໝາຍໃຫຍ່ໃນນີ້, ເພີ່ມທະວີຄວາມສັກສິດ ແລະ ຄວາມໃກ້ຊິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ, ເຮັດໃຫ້ແນວທາງຂອງພັກ ແລະ ກົດໝາຍຂອງລັດໄດ້ຮັບການຈັດຕັ້ງປະຕິບັດຢ່າງທົ່ວເຖິງ, ວ່ອງໄວ ແລະ ຕອບສະໜອງຄວາມມຸ່ງມາດປາດຖະໜາຂອງປະຊາຊົນໄດ້ຢ່າງທັນການ. ສືບຕໍ່ຊຸກຍູ້ການພັດທະນາເສດຖະກິດສັງຄົມບຸກທະລຸ, ແກ້ໄຂຄວາມທຸກຍາກ, ເປັນການດຶງເອົາທຶນຮອນ, ເຕັກນິກວິຊາການ ແລະ ການບໍລິການຂອງລັດລົງໄປເຖິງຮາກຖານບ້ານ. ຊ່ວຍໃຫ້ປະຊາຊົນມີເງື່ອນໄຂສ້າງເສດຖະກິດຄອບຄົວ, ຫຼຸດພົ້ນອອກຈາກຄວາມທຸກຍາກຢ່າງຍືນຍົງໃຫ້ທົ່ວເຖິງ, ຮັບປະກັນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ເພື່ອສ້າງຮາກຖານການເມືອງໃຫ້ມີຄວາມໜັກແໜ້ນ, ຫັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເປັນຂອງທົ່ວປວງຊົນ, ສະກັດກັ້ນທຸກກົນອຸບາຍມ້າງເພທຳລາຍ ແລະ ປາກົດການຫຍໍ້ທໍ້ຕັ້ງແຕ່ຫົວທີ. ທັງນີ້ກໍເພື່ອເຮັດໃຫ້ຕາແສງທີ່ສ້າງຕັ້ງໃໝ່ນີ້ ສາມາດເຄື່ອນໄຫວໄດ້ຢ່າງມີປະສິດທິພາບ, ມີຄວາມສະຫງົບ ແລະ ເຕີບໃຫຍ່ເຂັ້ມແຂງໃນທຸກດ້ານ. ຈາກນັ້ນຄະນະປະທານ ແລະ ການນຳທຸກຂັ້ນຮ່ວມພິທີຕັດລິບບິນເປີດປ້າຍຫຼັນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ພິທີການສ້າງຕາແສງສີ່ຕາແສງຢ່າງເປັນທາງການ. ແຂວງຜົ້ງສາລີເປີດກອງປະຊຸມສະຫຼຸບວຽກງານສົ່ງເສີມ ແລະ ຄຸ້ມຄອງການລົງທຶນປີ 2025. ກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານສົ່ງເສີມ ແລະ ການຄຸ້ມຄອງການລົງທຶນປະຈຳປີ 2025 ແລະ ທິດທາງແຜນການປີ 2026 ໄດ້ເປີດຂຶ້ນໃນຕອນເຊົ້າຂອງວັນທີ 16 ມິຖຸນາ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໂດຍການເປັນປະທານ ແລະ ກ່າວເປີດຂອງທ່ານ ພອນໄຊ ອົນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ. ເຂົ້າຮ່ວມມີທ່ານ ທອງສຸກ ເປົາສຸລີ ກຳມະການພັກແຂວງ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງຜົ້ງສາລີ, ມີບັນດາທ່ານກຳມະການພັກແຂວງ, ຄະນະພະແນກການ, ກົມກອງ, ອົງການ, ບັນດາເມືອງ ແລະ ບໍລິສັດເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານສົ່ງເສີມ ແລະ ຄຸ້ມຄອງການລົງທຶນຂອງເອກະຊົນພາຍໃນ ແລະ ຕ່າງປະເທດປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງໄລຍະໜຶ່ງປີຜ່ານມາໄດ້ອະນຸມັດໂຄງການລົງທຶນລວມທັງໝົດ 19 ໂຄງການ ມູນຄ່າ 64 ຕື້ 241 ລ້ານ 8 ແສນ 99.50 ໂດລາ, ທຶນຈົດທະບຽນ 20 ຕື້ 604 ລ້ານ 9 ແສນ 54 ພັນ 71 ໂດລາສະຫະລັດ, ອອກຂໍ້ຕົກລົງອະນຸມັດແຜນນຳເຂົ້າຂອງບັນດາໂຄງການລົງທຶນ 17 ສະບັບ, ສະເໜີນຳເຂົ້າສະກຸນເງິນມູນຄ່າ 106 ລ້ານ 9 ແສນ 99 ພັນ 429 ຢວນ, 98 ຕື້ 459 ລ້ານ 3 ແສນ 35 ພັນກີບ ແລະ ອະນຸມັດສົ່ງອອກຜົນຜະລິດ 12 ສະບັບ, 152 ລ້ານ 1 ແສນ 28 ພັນຢວນ ແລະ 424 ຕື້ 6 ແສນກີບ. ຈັດພິທີເຊັນສັນຍາເຈັດຄັ້ງ ແລະ ຈັດພິທີເຊັນບົດບັນທຶກຄວາມເຂົ້າໃຈ MOU ໄດ້ໜຶ່ງຄັ້ງ. ໃນກອງປະຊຸມຍັງໄດ້ຜ່ານເຜີຍແຜ່ຂໍ້ຕົກລົງຂອງຄະນະກຳມະການສົ່ງເສີມ ແລະ ການຄຸ້ມຄອງການລົງທຶນ ເລກທີ 038/ກລທ ລົງວັນທີ 20 ມີນາ 2026 ວ່າດ້ວຍການແຕ່ງຕັ້ງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງຜົ້ງສາລີ, ແຈ້ງການຂອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ເລກທີ 04/ຄລທ ລົງວັນທີ 27 ພຶດສະພາ 2026 ເລື່ອງການຈັດຕັ້ງປະຕິບັດກົນໄກການລາຍງານ ແລະ ການນຳໃຊ້ຕາປະທັບຂອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຄະນະນະຄອນຫຼວງວຽງຈັນ ແຂວງ, ຜ່ານແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ເລກທີ 64/ຫສນຍ ລົງວັນທີ 5 ພຶດສະພາ 2026 ເລື່ອງທິດຊີ້ນຳກ່ຽວກັບການຫັນທຸກຮູບແບບການລົງທຶນຂອງພາກເອກະຊົນ ແລະ ການລົງທຶນຮ່ວມກັບລັດຖະບານໃຫ້ລວມສູນຢູ່ນຳຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນສູນກາງ, ພ້ອມທັງແນະນຳຂັ້ນຕອນການຢັ້ງຢືນເອກະສານຄຳຮ້ອງຂໍລົງທຶນ ແລະ ຂັ້ນຕອນການຂໍນະໂຍບາຍສົ່ງເສີມການລົງທຶນ. ຈາກນັ້ນ, ບັນດາພະແນກການ, ກົມກອງທີ່ກ່ຽວຂ້ອງ ແລະ ບໍລິສັດໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບ. ປະກາດແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ກຳມະການຄະນະກຳມະການ ປກສ-ປກຊ ເມືອງສຳພັນ. ໃນຕອນເຊົ້າຂອງວັນທີ 11 ມິຖຸນາ 2026 ນີ້ ຢູ່ທີ່ສະໂມສອນເມືອງສຳພັນ ແຂວງຜົ້ງສາລີ ໄດ້ຈັດພິທີປະກາດແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ກຳມະການຄະນະກຳມະການ ປກສ-ປກຊ ເມືອງສຳພັນ ແຂວງຜົ້ງສາລີ. ເປັນກຽດເຂົ້າຮ່ວມໂດຍທ່ານ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ຫົວໜ້າກອງບັນຊາການ ປກສ ແຂວງ, ມີຄະນະທີມງານຂອງແຂວງ, ມີເລຂາ, ຮອງເລຂາ, ຄະນະບໍລິຫານງານພັກເມືອງ, ປະທານ, ຮອງປະທານ, ຄະນະກຳມະການປົກຄອງເມືອງ, ຕາງໜ້າຈາກຫ້ອງການອ້ອມຂ້າງເມືອງ, ພ້ອມດ້ວຍພະນັກງານ, ນັກຮົບ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີ ທ່ານ ທອງຕື ກຽດສະວົງ ກຳມະການພັກແຂວງ, ເລຂາພັກເມືອງ ໄດ້ຂຶ້ນລາຍງານສະພາບທີ່ຕັ້ງ, ຈຸດພິເສດຂອງເມືອງສຳພັນ ໄປພ້ອມກັບການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັບປະກັນພາຍໃນເມືອງສຳພັນ ແຂວງຜົ້ງສາລີ ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ນອກຈາກນີ້, ທ່ານ ພັນໂທ ຫຸມແພງ ຄູນສະນີອຳໄພ ຫົວໜ້າຫ້ອງການຄະນະກຳມະການ ປກສ-ປກຊ ແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະກຳມະການ ປກສ-ປກຊ ແຂວງ ສະບັບເລກທີ 130/ຂປກສ ປກສພ ລົງວັນທີ 13 ພຶດສະພາ 2026 ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ກຳມະການຄະນະກຳມະການ ປກສ-ປກຊ ເມືອງສຳພັນ. ໃນນີ້, ແຕ່ງຕັ້ງທ່ານ ທອງຕື ກຽດສະວົງ ກຳມະການພັກແຂວງ, ເລຂາພັກເມືອງ ເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ. ແຕ່ງຕັ້ງທ່ານ ນຸດ ໄຊຍະວົງ ປະທານຄະນະກຳມະການປົກຄອງເມືອງ ເປັນຮອງປະທານ. ແຕ່ງຕັ້ງທ່ານ ພັນຕີ ສົມເພັດ ຄຸນປະເສີດ ກຳມະການພັກເມືອງ, ຫົວໜ້າການເມືອງກອງບັນຊາການທະຫານເມືອງ ເປັນຮອງປະທານ ທັງເປັນຜູ້ປະຈຳການ. ແຕ່ງຕັ້ງທ່ານ ພັນໂທ ອຸທອນ ອຸດວງວິໄລ ກຳມະການພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງ ເປັນກຳມະການ ແລະ ແຕ່ງຕັ້ງທ່ານ ຄຳປິງ ອິນຕິລາດ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງ ເປັນກຳມະການຄະນະກຳມະການ ປກສ-ປກຊ ເມືອງສຳພັນ. ມອບຮັບອາຄານຮຽນຫຼັງໃໝ່ທີ່ໂຮງຮຽນປະຖົມສົມບູນບ້ານລາວແສນ ກຸ່ມນ້ຳລອຍ ເມືອງສຳພັນ. ໃນວັນທີ 11 ພຶດສະພາ 2026 ນີ້, ທີ່ໂຮງຮຽນປະຖົມສົມບູນບ້ານລາວແສນ ເມືອງສຳພັນ ແຂວງຜົ້ງສາລີ ໄດ້ຈັດພິທີມອບຮັບອາຄານຮຽນຫຼັງໃໝ່ຢ່າງເປັນທາງການ. ໃຫ້ກຽດເປັນປະທານໃນພິທີຄັ້ງນີ້ໂດຍທ່ານ ສີແພງ ວາເລັງວາ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ມີທ່ານ ບຸນເສີນ ບຸນທາລາ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີທ່ານ ໄຊເລັກ ບໍລິສັດກໍ່ສ້າງ ແລະ ສ້ອມແປງເຄຫະສະຖານຈຳກັດຜູ້ດຽວ, ຜູ້ຮັບເໝົາກໍ່ສ້າງ, ພ້ອມດ້ວຍບໍລິສັດກວດສອບ, ມີຄະນະກຳມະການຕິດຕາມການກໍ່ສ້າງຂັ້ນເມືອງ, ພ້ອມເລຂາພັກກຸ່ມບ້ານນ້ຳລອຍ ແລະ ເລຂານາຍບ້ານ, ອົງການຈັດຕັ້ງບ້ານ ຕະຫຼອດຮອດເຖົ້າແກ່ແນວໂຮມເຂົ້າຮ່ວມ. ໃນພິທີ ທ່ານ ເລັກໄຊ ບໍລິສັດກໍ່ສ້າງ ແລະ ສ້ອມແປງເຄຫະສະຖານຈຳກັດຜູ້ດຽວ, ຜູ້ຮັບເໝົາກໍ່ສ້າງ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດການກໍ່ສ້າງໂຮງຮຽນມັດທະຍົມສົມບູນບ້ານລາວແສນ ໃນໄລຍະທີ່ຜ່ານມາໂດຍຫຍໍ້, ເຊິ່ງເລີ່ມລົງມືຈັດຕັ້ງປະຕິບັດກໍ່ສ້າງແຕ່ວັນທີ 3 ທັນວາ 2025 ໄດ້ສຳເລັດລົງໃນວັນທີ 8 ມິຖຸນາ 2026 ເປັນເວລາ 187 ວັນ 6 ເດືອນ 6 ວັນ, ເຊິ່ງໂຮງຮຽນດັ່ງກ່າວແມ່ນໂຄງການທຶນຊ່ວຍເຫຼືອຂອງລັດຖະບານຍີ່ປຸ່ນ, ລວມມູນຄ່າໃນການກໍ່ສ້າງທັງໝົດ 77,518 ໂດລາ. ອາຄານຫຼັງນີ້ເປັນອາຄານຖາວອນຊັ້ນດຽວ, ເສົາເບຕົງເສີມເຫຼັກ, ໂຄງຫຼັງຄາໄມ້ເນື້ອແຂງ, ມຸງດ້ວຍກະເບື້ອງ, ຝາດ້ວຍດິນຈີ່, ປະກອບມີຫ້າຫ້ອງຮຽນ, ໜຶ່ງຫ້ອງການຄູ, ຫ້ອງນ້ຳສອງຫ້ອງ, ມີຂະໜາດ 8 ຄູນ 39 ແມັດ, ປະກອບເຟີນີເຈີຄົບຊຸດ ຄື ໂຕະຕັ່ງນັກຮຽນ, ໂຕະຕັ່ງຄູຫ້າຊຸດ, ກະດານດຳຫ້າແຜ່ນ. ຈາກນັ້ນກໍໄດ້ມີການລົງນາມເຊັນບົດບັນທຶກມອບຮັບໂຮງຮຽນດັ່ງກ່າວຢ່າງເປັນທາງການ, ມອບໂດຍທ່ານ ສາຍເຫຼັກ ບໍລິສັດກໍ່ສ້າງ ສ້ອມແປງເຄຫະສະຖານ ຈຳກັດຜູ້ດຽວ ຜູ້ຮັບເໝົາກໍ່ສ້າງ ແລະ ກ່າວຮັບໂດຍທ່ານ ບຸນເສີນ ບຸນທະລາ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ໂດຍເປັນສັກຂີພິຍານຈາກຄະນະນຳຂອງເມືອງ, ບໍລິສັດກວດສອບ ແລະ ອົງການຈັດຕັ້ງບ້ານ. ໂອກາດດັ່ງກ່າວ, ທ່ານ ສີແພງ ວາລິງວາ ມີຄຳເຫັນ ແລະ ແນະໃຫ້ອົງການປົກຄອງບ້ານ ແລະ ປະຊາຊົນ, ໂດຍສະເພາະຄູອາຈານ ຕ້ອງເອົາໃຈໃສ່ໃນການປົກປັກຮັກສາສິ່ງກໍ່ສ້າງດັ່ງກ່າວ ບໍ່ໃຫ້ເປ່ເພ ແລະ ນຳໃຊ້ເຂົ້າໃນການຮຽນການສອນໃຫ້ເກີດຜົນປະໂຫຍດສູງສຸດ. ກອງປະຊຸມຕັດສິນຜົນການສອບເສັງຈົບຊັ້ນ ມ.4 ປະຈຳສົກຮຽນ 2025 ຫາ 2026 ຕອນເຊົ້າຂອງວັນທີ 15 ມິຖຸນາ 2026 ທີ່ຫ້ອງປະຊຸມຫ້ອງການສຶກສາທິການ ແລະ ກິລາເມືອງຂວາ ໄດ້ຈັດກອງປະຊຸມຕັດສິນຜົນການສອບເສັງຈົບຊັ້ນ ມ.4 ປະຈຳສົກຮຽນ 2025 ຫາ 2026 ຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງທ່ານ ບຸນແກ້ວ ເລທິວັນ ກຳມະການປະຈຳພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ເຂົ້າຮ່ວມມີບັນດາຄະນະຫ້ອງການ, ຜູ້ອຳນວຍການໂຮງຮຽນ, ຮອງຜູ້ອຳນວຍການ, ອະນຸກຳມະການຮັບຜິດຊອບການສອບເສັງຈົບຊັ້ນ ມ.4 ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສຸມມະລີ ດວງອຳໄພ ຫົວໜ້າໜ່ວຍງານກ່ອນໄວຮຽນສາມັນສຶກສາ ແລະ ວິທະຍາສາດ ຂຶ້ນຜ່ານບົດລາຍງານໂດຍສັງເຂບ ກ່ຽວກັບການຈັດຕັ້ງປະຕິບັດວຽກງານສອບເສັງຈົບຊັ້ນ ມ.4 ປະຈຳສົກຮຽນ 2025 ຫາ 2026. ໃນສົກຮຽນ 2025 ຫາ 2026 ນີ້ ໄດ້ກຳນົດສູນສອບເສັງອອກເປັນສີ່ສູນຄື ສູນ ມສ ນາຕຸນ, ມສ ມ.ຕົ້ນ ນ້ຳບູດ, ມ.ຕົ້ນ ສິນໄຊ ແລະ ມສ ບວມພັນ ປະກອບມີ 13 ຫ້ອງສອບເສັງ, ມີຄະນະລົງຊີ້ນຳສູນສອບເສັງຈາກຂັ້ນເມືອງຈຳນວນແປດທ່ານ, ຍິງສອງທ່ານ, ມີກຳມະການຄຸ້ມຄອງຫ້ອງສອບເສັງຈຳນວນ 26 ທ່ານ, ຍິງເກົ້າທ່ານ, ມີຈຳນວນນັກຮຽນ 298 ນ້ອງ, ຍິງ 169 ນ້ອງ, ມີໜ້າສອບເສັງຕົວຈິງຈຳນວນ 270 ນ້ອງ, ຍິງ 152 ນ້ອງ ແລະ ປະລະກາງປີຈຳນວນ 28 ນ້ອງ, ຍິງ 15 ນ້ອງ. ໃຊ້ເວລາການສອບເສັງ 3 ວັນ, ແຕ່ວັນທີ 10 ຫາ 12 ມິຖຸນາ 2026 ແລະ ກວດບົດ 2 ວັນ, ແຕ່ວັນທີ 13 ຫາ 14 ມິຖຸນາ 2026. ຜົນຂອງການກວດບົດຜົນສອບເສັງສະແດງອອກຜົນຂອງການສອບເສັງດັ່ງນີ້: ຈຳນວນນັກຮຽນເຂົ້າເສັງທັງໝົດ 270 ນ້ອງ, ຍິງ 152 ນ້ອງ, ເສັງໄດ້ທັງໝົດຈຳນວນ 259 ນ້ອງ, ຍິງ 149 ນ້ອງ, ກວມ 95.9 ສ່ວນຮ້ອຍ, ຍິງ 98.92 ສ່ວນຮ້ອຍ. ທຽບສຶກສາຮຽນຜ່ານມາເພີ່ມຂຶ້ນ 6.48 ສ່ວນຮ້ອຍ, ໄດ້ສົມບູນຄະແນນເສັງ 5 ຂຶ້ນໄປໃນແຕ່ລະວິຊາ ຈຳນວນ 176 ນ້ອງ, ຍິງ 105 ນ້ອງ, ກວມ 65.18 ສ່ວນຮ້ອຍ, ຍິງ 69.97 ສ່ວນຮ້ອຍ. ເສັງໄດ້ອະນຸໂລມຈຳນວນ 83 ນ້ອງ, ຍິງ 14 ນ້ອງ, ກວມ 30.97 ສ່ວນຮ້ອຍ, ຍິງ 28.94 ສ່ວນຮ້ອຍ. ຈຳນວນເສັງບໍ່ຜ່ານ 11 ນ້ອງ, ຍິງສາມນ້ອງ, ກວມ 4.97 ສ່ວນຮ້ອຍ, ຍິງ 1.11 ສ່ວນຮ້ອຍ. ກອງປະຊຸມໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ຖືເປັນບາດກ້າວທີ່ສຳຄັນໃນການຮັກສາ ແລະ ຍົກລະດັບມາດຕະຖານການຮຽນການສອນໃຫ້ມີຄວາມເຂັ້ມແຂງ, ມີຄຸນນະພາບ ແລະ ພັດທະນາການຢ່າງບໍ່ຢຸດຢັ້ງ, ເພື່ອສ້າງບຸກຄະລາກອນທີ່ມີຄຸນນະພາບອອກຮັບໃຊ້ປະເທດຊາດ. ໂອກາດນີ້ ທ່ານ ບຸນແກ້ວ ເລທິວັນ ປະທານກອງປະຊຸມ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດ ແລະ ການເສຍສະຫຼະເຫື່ອແຮງສະຕິປັນຍາ ປະກອບສ່ວນເຂົ້າໃນການເຄື່ອນໄຫວວຽກງານດັ່ງກ່າວ ດ້ວຍຄວາມຮັບຜິດຊອບສູງຂອງແຕ່ລະພາກສ່ວນ. ພ້ອມດຽວກັນນີ້, ທ່ານຍັງໄດ້ຮຽກຮ້ອງໃຫ້ຜູ້ບໍລິຫານການສຶກສາ, ຄະນະຮັບຜິດຊອບທຸກພາກສ່ວນ ຈົ່ງເພີ່ມທະວີການນຳພາຊີ້ນຳ, ໂດຍຖືເອົາວຽກງານການຮຽນການສອນເປັນວຽກໜຶ່ງທີ່ສຳຄັນຕິດພັນກັບການກໍ່ສ້າງຊັບພະຍາກອນມະນຸດໃຫ້ໄດ້ປະລິມານ ແລະ ຄຸນນະພາບ. ພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ ຖອດຖອນບົດຮຽນວຽກງານບໍລິຫານການເງິນປະຈຳປີ 2025 ເພື່ອເປັນການທົບທວນຄືນຜົນການຈັດຕັ້ງປະຕິບັດວຽກງານ 1 ປີຜ່ານມາ ແລະ ກຳນົດແຜນຈຸດສຸມປະຈຳປີ 2026 ແລະ ໃນວັນທີ 11 ຫາ 12 ມິຖຸນາ 2026 ນີ້ ທີ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງ ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນວຽກງານບໍລິຫານການເງິນປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ຂຶ້ນຢ່າງເປັນທາງການ, ໂດຍການເປັນປະທານຂອງທ່ານ ກຳເພັດ ຈິດປັນຍາ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີບັນດາທ່ານຫົວໜ້າໜ່ວຍງານບໍລິຫານ, ຜູ້ຮັບຜິດຊອບວຽກງານການເງິນ, ບັນຊີ ແລະ ຊັບສິນຈາກເຈັດເມືອງທົ່ວແຂວງ, ພ້ອມດ້ວຍຜູ້ຮັບຜິດຊອບວຽກງານດັ່ງກ່າວຂອງໂຮງຮຽນເຕັກນິກວິຊາຊີບແບບປະສົມແຂວງ, ໂຮງຮຽນ ມສ ຊົນເຜົ່າແຂວງ ແລະ ວິຊາການຂະແໜງທີ່ກ່ຽວຂ້ອງພາຍໃນພະແນກເຂົ້າຮ່ວມ. ກ່ອນຈະດຳເນີນກອງປະຊຸມຕາມວາລະ, ທ່ານ ກຳເພັດ ຈິດປັນຍາ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ໂອ້ລົມ ແລະ ຍົກໃຫ້ເຫັນຄວາມຈຳເປັນໃນການເປີດກອງປະຊຸມຄັ້ງນີ້, ພ ພ້ອມທັງເນັ້ນໜັກບົດບາດຄວາມສຳຄັນຂອງວຽກງານການເງິນ, ການບັນຊີ ແລະ ການຄຸ້ມຄອງຊັບສິນຂອງລັດພາຍໃນຫ້ອງການ ແລະ ຈາກນັ້ນ ວຽກງານດັ່ງກ່າວ ມີຄວາມຈຳເປັນພາວະວິໄສຕ້ອງໃຫ້ຄວາມສຳຄັນນັ້ນ, ທ່ານໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມກອງປະຊຸມແຕ່ລະພາກສ່ວນ ຈົ່ງເອົາໃຈໃສ່ ແລະ ນຳໃຊ້ຄວາມພະຍາຍາມສູງຕໍ່ການຕິດຕາມ, ຮັບຟັງ, ສຶກສາຄົ້ນຄວ້າເນື້ອໃນບັນດາເອກະສານໃຫ້ລະອຽດ, ຖີ່ຖ້ວນ ແລະ ເລິກເຊິ່ງ ເພື່ອໃຫ້ຜູ້ຮັບຜິດຊອບວຽກງານດັ່ງກ່າວສາມາດນຳໄປຈັດຕັ້ງປະຕິບັດ ແລະ ຜັນຂະຫຍາຍໃນຂອບເຂດຮັບຜິດຊອບຂອງຕົນຢ່າງມີປະສິດທິຜົນສູງ ແລະ ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນທ່ານ ຫອມ ມຸກດາ ຫົວໜ້າຂະແໜງບໍລິຫານ ແລະ ການເງິນ ໄດ້ຂຶ້ນລາຍງານບົດສະຫຼຸບປະຈຳປີ 2025 ແລະ ແຜນການປະຈຳປີ 2026 ແລະ ຜູ້ເຂົ້າຮ່ວມກອງປະຊຸມໄດ້ປະກອບຄຳເຫັນຢ່າງກົງໄປກົງມາຕໍ່ບົດສະຫຼຸບ ແລະ ແຜນການດັ່ງກ່າວ ດ້ວຍບັນຍາກາດທີ່ຟົດຟື້ນ ແລະ ສ້າງສັນ. ຈາກນັ້ນຜູ້ຕາງໜ້າແຕ່ລະເມືອງໄດ້ຂຶ້ນລາຍງານຜົນການຈັດຕັ້ງປະຕິບັດວຽກງານບໍລິຫານ ແລະ ການເງິນ ພ້ອມທັງຍົກດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ຂໍ້ສະເໜີຂອງຕົນຂຶ້ນມາສົນທະນາ, ແລກປ່ຽນຄຳເຫັນ ແລະ ຖອດຖອນບົດຮຽນ. ກອງປະຊຸມຍັງໄດ້ແນະນຳຄືນການນຳໃຊ້ລະບົບໂປຣແກຣມການຈັດຕັ້ງປະຕິບັດວຽກງານການເງິນສະຖານສຶກສາ, ການນຳໃຊ້ລະບົບໂປຣແກຣມ ແລະ ການຂຶ້ນແຜນງົບປະມານຊ່ວງພັກແລ້ງ, ການນຳໃຊ້ລະບົບໂປຣແກຣມຄຸ້ມຄອງຊັບສິນ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ປະທານກອງປະຊຸມໄດ້ກ່າວສະແດງຄວາມຊົມເຊີຍຕໍ່ຄະນະຮັບຜິດຊອບກອງປະຊຸມທຸກພາກສ່ວນທີ່ໄດ້ເອົາໃຈໃສ່ ແລະ ມີຄວາມຮັບຜິດຊອບສູງ, ເຮັດໃຫ້ກອງປະຊຸມມີຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ພ້ອມດຽວກັນນີ້, ທ່ານຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນທີ່ກ່ຽວຂ້ອງ ຈົ່ງສືບຕໍ່ສຶກສາຄົ້ນຄວ້າບັນດາເນື້ອໃນເອກະສານທີ່ໄດ້ຜ່ານໃນກອງປະຊຸມຄັ້ງນີ້ໃຫ້ເລິກເຊິ່ງ, ເຖິງຖອງ ແລະ ນຳໄປຈັດຕັ້ງປະຕິບັດຕາມກົນໄກໃໝ່ໃຫ້ຖືກຕ້ອງ, ວ່ອງໄວ ແລະ ມີປະສິດທິພາບ, ປະສິດທິຜົນສູງ, ຫຼີກລ່ຽງຄວາມລ່າຊ້າ, ພາໃຫ້ເກີດມີຫາງສຽງສັງຄົມທາງລົບ ທີ່ເປັນການດຶງພາລະບົດບາດຂອງຂະແໜງການ ກໍຄືໜ່ວຍງານທີ່ກ່ຽວຂ້ອງ ຖົດຖອຍລົງ. ສືບຕໍ່ຈັດຕັ້ງປະຕິບັດນະໂຍບາຍດ້ານຕ່າງໆ ໃນຂອບເຂດຄວາມຮັບຜິດຊອບຂອງຕົນໃຫ້ຖືກຕ້ອງ, ໃຫ້ແຕ່ລະພາກສ່ວນທີ່ກ່ຽວຂ້ອງມີການປະສານງານ, ປະສານສົມທົບຕາມແຕ່ລະຂັ້ນ, ແຕ່ລະໄລຍະໃຫ້ປົກກະຕິ ແລະ ມີຄວາມກົມກ່ຽວ ເພື່ອໃຫ້ບັນດາບັນຫາທີ່ອາດຈະເກີດຂຶ້ນໃນລະຫວ່າງການຈັດຕັ້ງປະຕິບັດໄດ້ຮັບການແກ້ໄຂທັນການ. ຕໍ່ໄປບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 16 ມິຖຸນາ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຍັງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ພ້ອມຈະມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 16 ມິຖຸນາ 2026 ຫາເວລາ 7 ໂມງເຊົ້າຂອງວັນທີ 17 ມິຖຸນາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 30 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 18 ຫາ 26 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 18.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 27.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງຍອດອູ 0.4 ມິນລີແມັດ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ແລະ ລົມພັດແຮງເປັນບາງໂອກາດ. ຄອຍຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 16 ມິຖຸນາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນ ແລະ ຍິນໄຊ ອ່ານ.